ສາວບຸນຢາກໃຫ້ເບິ່ງເນາະ ນີ້ເພິ່ນກຳລັງເຮັດຢູ່. ໂອ້ ເພິ່ນດູດນະພີ່ນ້ອງ ເພິ່ນດູດເອົານ້ຳ ເພິ່ນດູດນ້ຳອອກແລ້ວເພິ່ນກະ ຫຼັງຈາກ ກໍແມ່ນປານີ້ ນ້ຳຂຶ້ນກໍໄດ້ອອກມາ ມັນບໍ່ຂາດດອກ. ອໍ. ພີ່ນ້ອງ ຕອນນີ້ເນາະ ລະຫວ່າງຕອນທີ່ສາວບຸນອັດຄລິບຫວ່າງໜຶ່ງຫັ້ນ ກຳລັງລໍຖ້າເຂົ້າຫ້ອງຜ່າຕັດພີ່ນ້ອງເອີຍເນາະ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ໄວ້ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດນຳເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າພີ່ນ້ອງເອີຍ. ມື້ນີ້ເນາະ ຕອນນັ້ນວ່າລໍເຂົ້າຫ້ອງຜ່າຕັດ ຕອນນີ້ທາງເອື້ອຍສາວບຸນເຂົ້າຫ້ອງຜ່າຕັດແລ້ວພີ່ນ້ອງເນາະ. ສາວບຸນກໍ ໂອ້ ໃຈຈົດຈໍ່ລະຫວ່າງລໍ ເຂົ້າໄປແລ້ວ ເຂົ້າຫ້ອງຜ່າຕັດກໍແຕ່ປະມານ 7 ໂມງ 39 ນາທີ ຫຼືວ່າທຸ່ມ 39 ນາທີເນາະ. ເປັນພີ່ນ້ອງ FC ທາງຝັ່ງໄທເຮົາ ພໍດີ 7 ໂມງ 39 ນາທີ ເຂົ້າໄປຫ້ອງຜ່າຕັດພີ່ນ້ອງເອີຍ. ຫຼັງຈາກທີ່ມາລໍຄອຍບໍ່ໄດ້ດົນປານໃດ ບໍ່ໄດ້ດົນປານໃດເນາະ. ເບິ່ງ ສາວບຸນຊິເບິ່ງປະມານຈັກນາທີເພິ່ນຖ່າຍນີ້ ດຽວເບິ່ງກ່ອນ. ເຂົ້າໄປຊ່ວງເພິ່ນ ດຽວສາວບຸນຊິເຂົ້າເບິ່ງກ່ອນ. ຕອນນີ້ລູກຫຼານກຳລັງສົ່ງຄລິບສຽງມາແຊວໆ ພີ່ນ້ອງເອີຍ. ສາວບຸນເຂົ້າໄປ ພໍດີເຂົ້າໄປ 7 ໂມງ 39 ນາທີ ພໍດີເພິ່ນແລ້ວເນາະ ເພິ່ນເອົາອອກມາໃຫ້ເບິ່ງຫັ້ນນະ ພໍດີ 8 ໂມງ 9 ນາທີ ເອີຍ 8 ນາທີ ພໍດີ 2 ທຸ່ມ 8 ນາທີ ຫຼືວ່າ 8 ໂມງ 8 ນາທີ ສຳເລັດ. ຕອນທີ່ເອົາເຂົ້າໄປນີ້ 7 ໂມງ 39 ນາທີ ສຳເລັດ 8 ໂມງ 8 ນາທີ ຖືວ່າໄວ ເກັ່ງພີ່ນ້ອງ ສຸດຍອດເນາະ. ພີ່ນ້ອງເອີຍ ສາວບຸນກະດີໃຈແຫຼະ ຖືວ່າທາງເອື້ອຍກະສຳເລັດລົງດ້ວຍດີ. ຖືວ່າເພິ່ນບໍ່ໄດ້ ໝໍເພິ່ນວ່າບໍ່ໄດ້ຜ່າພີ່ນ້ອງ ເຈາະເອົາ ຈູດເອົາຫັ້ນນະ ເພິ່ນຈູດເອົາໄວ ຖືວ່າສຸດຍອດເນາະ. ສາວບຸນຍົກນິ້ວໃຫ້ເລີຍ ສາວບຸນກໍບໍ່ເຄີຍຈັກເທື່ອ ບໍ່ເຄີຍມາ ບໍ່ເຄີຍເຫັນເນາະ ເພິ່ນ ສາວບຸນເຄີຍເຫັນແຕ່ທາງເອື້ອຍສາວບຸນຄົນກ່ອນນັ້ນ ປາດນິ້ວຖົງບີ ມັນຊິເປັນແຜປິ ອັນນັ້ນ ອັນນີ້ເພິ່ນຈູດເອົາ ເພິ່ນວ່າຈູດແລ້ວກໍເພິ່ນກໍອຸດຮູ. ທາງສາວບຸນກໍຕອນນີ້ເພິ່ນຈູດສຳເລັດແລ້ວ ຫຼືວ່າເພິ່ນເຈາະສຳເລັດແລ້ວ ແຕ່ວ່າຍັງບໍ່ທັນໄດ້ເອົາອອກມາແຕ່ຫ້ອງຜ່າຕັດ ເພິ່ນເລີຍເອົາ ເພິ່ນຖ່າຍຄລິບວິດີໂອນະພີ່ນ້ອງເອີຍ ມາສົ່ງໃຫ້ທາງຍາດພີ່ນ້ອງເບິ່ງ ວິທີເພິ່ນເຮັດຫັ້ນນະ. ຖ້າວ່າສາວບຸນບໍ່ຢ້ານຜິດເພິ່ນນີ້ ສາວບຸນຢາກເອົາໃຫ້ FC ເຮົາໄດ້ເບິ່ງຢູ່ ແຕ່ວ່າສາວບຸນນະເຫັນ ສາວບຸນນະເຫັນ ຖືວ່າສຸດຍອດພີ່ນ້ອງ ທ່ານໝໍນີ້ ຍອມຮັບ. ສາວບຸນກະບໍ່ຄິດວ່າຊິໄວຂະໜາດນີ້ນະ ຖືວ່າໄວພໍສົມຄວນ. ສາວບຸນນະເຫັນພີ່ນ້ອງເອີຍ ສາວບຸນເບິ່ງນະ. ຕອນນີ້ຫຼານກຳລັງຂຶ້ນລົດມາພີ່ນ້ອງ ເພິ່ນສົ່ງຄລິບສຽງມາ. ກຳລັງສາວບຸນເລີຍ ລົດກຳລັງອອກ ກຳລັງເຂົ້າຊຸມເຮົານະ ຢ້ານ 3 ທຸ່ມພຸ້ນ ມັນເດດ. ໂອ້ ມັນບອກວ່າ 2 ທຸ່ມເຄິ່ງ ແຕ່ວ່າຍັງບໍ່ມາຢູ່. ໂອ້ ປະມານ 3 ທຸ່ມພຸ້ນນະ ຕອນນີ້ກະ 2 ທຸ່ມກວ່າໆ 40 ແລ້ວ. ສາວບຸນນະເຫັນຄລິບພີ່ນ້ອງເອີຍ. ຫັນຄລິບເພິ່ນເຮັດໃຫ້ນະ ສາວບຸນຢາກເອົາ ຢາກຂໍອະນຸຍາດທາງໝໍເພິ່ນຢູ່ ແຕ່ວ່າ ແຕ່ກໍບໍ່ກ້າອັນນັ້ນປານໃດເນາະ. ນີ້ ຕອນໝໍເພິ່ນເຮັດນະພີ່ນ້ອງ ຖືວ່າສຸດຍອດເລີຍ. ນີ້ ສາວບຸນເຫັນຢູ່ ຂໍອະນຸຍາດໃຫ້ເບິ່ງໄດ້ສ່ຳນີ້ພີ່ນ້ອງ. ສາວບຸນຢາກໃຫ້ເບິ່ງຢູ່ ເກັ່ງອີ່ຫຼີ. ລາວສູງນີ້ກັນ ອັນຜູ້ໃດກິນຊາຍນີ້ ເພິ່ນເອີ້ນແລ້ວ ໄປຢູ່ເຮືອນ ໄປເບິ່ງອີ່ແມ່ ໃຜກໍໄປເບິ່ງເບິດແລ້ວ ຢູ່ຫ້ອງນີ້ນະ. ເພິ່ນບໍ່ທັນບອກ ເພິ່ນເວົ້າເພິ່ນຊິມາເອີ້ນເອງ. ຫຼັງຈາກເພິ່ນແລ້ວ ແລ້ວເພິ່ນຊິມາເອີ້ນ ໝໍບອກ ບໍ່ໄດ້ຍິນບໍ່? ໝໍເພິ່ນບອກ ນີ້ນະພີ່ນ້ອງ. ໂອ້ ສາວບຸນຢາກໃຫ້ FC ເຮົາໄດ້ເບິ່ງນຳກັນ ຂໍອະນຸຍາດເດີພີ່ນ້ອງ ສາວບຸນຊິໃຫ້ເບິ່ງຈັກໜ້ອຍ ແຕ່ວ່າມັນຊິບໍ່ຊັດເຈນປານໃດເນາະ. ນີ້ເພິ່ນກຳລັງເຮັດຢູ່. ໂອ້ ເພິ່ນດູດນະພີ່ນ້ອງ ເພິ່ນດູດເອົານ້ຳ ເພິ່ນດູດນ້ຳອອກແລ້ວເພິ່ນກະ ຫຼັງຈາກ ປະມານປານີ້ ນ້ຳຂຶ້ນກໍໄດ້ອອກມາ ມັນບໍ່ຂາດດອກ. ອໍ ໜາອີ່ຫຼີເນາະ ພົກມັນນີ້ກໍໄດ້. ນັ່ງຢູ່ກັບລຸງເລີຍພີ່ນ້ອງ ລຸງເຂົ້າມາບໍ່ໄດ້ ມັນແຄບ. ໄສ້ກໍທີ່ວ່າເພິ່ນຕັດອອກມາ ເບິ່ງດູ ຢ່າຄືໝາກປຸ້ງພີ່ນ້ອງ ຄືລູກໂປ່ງ. ເພິ່ນຈູດຮູລົງນະ ຊິ ສາວບຸນບໍ່ສາມາດເອົາອອກໃຫ້ເບິ່ງໄດ້ພີ່ນ້ອງເອີຍເນາະ. ແຕ່ສາວບຸນນີ້ເຫັນແລ້ວວ່າເປັນຈັ່ງໃດ ຖືວ່າໝໍເພິ່ນນີ້ສຸດຍອດອີ່ຫຼີເນາະ. ຂອບມົກຂອບໃຈທັງທ່ານໝໍເພິ່ນ ແລ້ວກໍທັງ FC ທີ່ມາໃຫ້ກຳລັງໃຈ ນີ້ເນາະ. ຫຼັງຈາກເພິ່ນຈູດແລ້ວເນາະ ຂໍອະນຸຍາດໃຫ້ເບິ່ງນີ້ ເພິ່ນຈູດ ເພິ່ນດູດນ້ຳອອກແລ້ວ ເພິ່ນກໍເລີຍຕັດເນື້ອໂຕນັ້ນອອກມາ ຕັດເນື້ອໂຕນັ້ນ ມັນຕັດເນື້ອໂຕທີ່ວ່າພາໃຫ້ເຈັບນັ້ນແຫຼະ. ທາງໝໍເພິ່ນໃຫ້ເບິ່ງເນາະ ຖືວ່າສຳເລັດລົງດ້ວຍດີພີ່ນ້ອງເອີຍ ປອດໄພ ທາງເອື້ອຍກໍປອດໄພແລ້ວ. ຕອນນີ້ມີແຕ່ລໍອອກມາຫ້ອງພັກຟື້ນແຫຼະ ທາງໝໍເພິ່ນຊິມາເອີ້ນ ເພິ່ນໃຫ້ລໍຖ້າຢູ່ນີ້ ເພິ່ນໃຫ້ລໍຖ້າຢູ່. ສາວບຸນກໍ ໂອ້ຍ ພີ່ນ້ອງເອີຍ ມື້ອື່ນກໍທາງຫຼານຊາຍກັບມາຮອດແລ້ວ ສາວບຸນກໍຊິເມືອ ເພາະວ່າສາວບຸນກໍຍັງມີວຽກຫຼາຍ ແລະ ອີກຢ່າງທາງອ້າຍສາວບຸນນີ້ຕ້ອງເມືອເຮັດບຸນນຳແມ່ເຖົ້າ ມື້ວັນທີ 14 ພີ່ນ້ອງເນາະ ມື້ຕັ້ງ ວັນທີ 14 ເພາະວ່າລຸງເພິ່ນກໍຍັງບໍ່ໄດ້ແຜ່ບຸນ ຍັງບໍ່ໄດ້ຂ່າວບຸນຍາດຕິພີ່ນ້ອງນຳບ້ານນຳເມືອງ. ກ່ອນຊິເຮັດບຸນກໍຕ້ອງແຜ່ບ້ານແຜ່ເມືອງ ມື້ຫໍ່ເຂົ້າຕົ້ມ ສີເຜິ້ງສີທຽນນີ້ ມື້ວັນທີ 13 ມື້ວັນທີ 14 ນີ້ເປັນມື້ຕັ້ງບຸນ ລາວກໍຕ້ອງຟ້າວເມືອ. ສາວບຸນກໍຊິເມືອພ້ອມກັນ ແລະ ພໍດີໃຫ້ທາງຫຼານມາແຕ່ກຸງເທບສອງຄົນ ແລ້ວກໍມາເຝົ້າແມ່ເພິ່ນ ແລະ ບໍ່ຮູ້ວ່າທາງໝໍເພິ່ນຊິໃຫ້ອອກມື້ໃດ ກໍຕິດຕາມເບິ່ງ. ສາວບຸນກໍເປັນຍັງດີພີ່ນ້ອງ ປອດໄພແລ້ວເນາະ. ແຕ່ກີ້ລາວເຈັບ ນັ່ງກໍບໍ່ໄດ້ ຢືນກໍບໍ່ໄດ້ ມີແຕ່ນອນ ນັ່ງໄດ້ຄາວດຽວ ນັ່ງກິນເຂົ້າກໍບໍ່ຢາກອີ່ມ ເຈັບ. ຕອນນີ້ກໍຍັງບໍ່ອອກມາຢູ່. ນີ້ ມາຢູ່ບ້ານເພິ່ນບໍ່ຄືບ້ານໂຕ ພີ່ນ້ອງເອີຍ ບໍ່ຈັກຄວາມຢູ່ຄວາມນອນ. ມື້ນີ້ຕ້ອງເຝົ້າເອື້ອຍເບິດຄືນ. ມື້ນີ້ສາວບຸນກໍບໍ່ໄດ້ໄປ ມື້ຄືນນີ້ຢູ່ບ້ານພັກ ມື້ນີ້ອາດຊິບໍ່ໄດ້ໄປ. ມື້ນີ້ພາກັນຢູ່ນີ້ ຢູ່ສາມຄົນ ຢູ່ເຝົ້າລາວກັບລູກສາວເພິ່ນ ນາງນ້ອຍຜູ້ໜຶ່ງ ຢູ່ສອງຄົນກັບລຸງ. ສາວບຸນກໍເຄື່ອງອາໄຫຼ່ພີ່ນ້ອງ ເຄື່ອງເອົາມາຍັງບໍ່ໄດ້ຊັກ ເໝັນເນົ່າຄັບເຄກ. ລຸງວ່າ ລຸງ ເຄື່ອງເນົ່າຄັບກະໂຕລາວ. ເອົາ ບັດນີ້ກໍຍິ້ມໄດ້ແດ່ພີ່ນ້ອງ ຕອນໜຶ່ງ ໂອ້ ຍິ້ມບໍ່ອອກເລີຍ ບໍ່ຢາກຮອດເຂົ້າຕອນໜຶ່ງ ອຸກໃຈ ຢ້ານແບບວ່າຜົນກວດເພິ່ນອອກມາແລ້ວ ເພິ່ນເຮັດບໍ່ໄດ້ ເພິ່ນໃຫ້ກັບເມືອຊີ້ນະ. ພໍຫຼັງຈາກໝໍໃຫຍ່ເພິ່ນມາແລ້ວ ເພິ່ນບອກວ່າ ພ້ອມບໍ່? ພ້ອມບໍ່? ຄັນພ້ອມແລ້ວຊິເຈາະມື້ນີ້ເລີຍ ຄືນນີ້ເລີຍ. ສາວບຸນກໍໄປເຊັນເລີຍ ສາວບຸນກໍໄດ້ ເພາະວ່າຖາມຫຼານແລ້ວວ່າໂອເຄບໍ່ ລູກຫຼານໂອເຄ ທາງເອື້ອຍໂອເຄ ກໍແມ່ນວ່າເຊັນໃຫ້ເພິ່ນ ເພິ່ນກໍເຈາະໃຫ້ ຕອນນີ້ກໍປອດໄພແລ້ວ ດີໃຈແລ້ວ ສະພຸນກໍໂລ່ງອົກແລ້ວ ຫາຍໃຈມ່ອນແລ້ວ ຄືຊິກິນເຂົ້າໄດ້ຢູ່ມື້ບັດນີ້ ຕອນໜຶ່ງນັ້ນວ່າກິນເຂົ້າ ກິນບໍ່ໄດ້ຢາກ ກິນໄປຊື່ໆ ເພາະວ່າຄິດຫັ້ນນະ ບໍ່ຮູ້ວ່າຊິເປັນຈັ່ງໃດເນາະ. ເປັນຈັ່ງໃດເດ້ຕອນນີ້ພີ່ນ້ອງເອີຍ? ດຽວສະບຸນຊິຂໍເບຣກກ່ອນຈັກໜ້ອຍ. ໂອ້ໂທ້ ລໍຢູ່ ຍັງຢູ່ຫ້ອງພັກຟື້ນພີ່ນ້ອງເອີຍ ຍັງຢູ່ຫ້ອງພັກຟື້ນຢູ່ຕອນນີ້. ແຕ່ວ່າເພິ່ນເຮັດສຳເລັດແລ້ວ ແບບວ່າທາງເອື້ອຍລາວບໍ່ຄ່ອຍແຂງແຮງຫັ້ນນະ ກໍເລີຍນານຟື້ນແດ່. ເຂົ້າໄປ ເລີ່ມເຂົ້າໄປຜ່າຕັດນີ້ຕັ້ງແຕ່ 7 ໂມງ 39 ນາທີ ຕອນນີ້ອີກ 15 ນາທີເນາະ ຕອນນີ້ ຕອນທີ່ສາວບຸນນັ່ງເວົ້າ ອີກ 15 ນາທີແມ່ນ 11 ໂມງກາງຄືນ ຫຼືວ່າ 5 ທຸ່ມແຫຼະ. ສາວບຸນກະລໍຄອຍຢູ່ພີ່ນ້ອງເອີຍ ລໍຖ້າໃຫ້ເອື້ອຍເພິ່ນຟື້ນຂຶ້ນມາກ່ອນ ໃຫ້ຮູ້ສຶກໂຕກ່ອນເນາະ. ສາວບຸນເຫັນທາງອັນໝໍເພິ່ນເຮັດ ໂອ້ໂຕ ພີ່ນ້ອງເອີຍ ແບບເພິ່ນຈູດລົງເນາະ ສາວບຸນ ທາງຄຸນໝໍເພິ່ນຖ່າຍວິດີໂອໃຫ້ເບິ່ງຫັ້ນນະ ຕອນທີ່ເພິ່ນຈີ້ ຕອນທີ່ເພິ່ນຈີ້ໄຟລົງໄປເຄຍຖົງນ້ຳ ໜ່ວຍບັກໃຫຍ່ສ່ຳໜ່ວຍໄຂ່ ມັນຊິເປັນ ເພິ່ນກໍເອົາໄຟຈີ້ລົງໄປ ມັນເປັນຈະຄືໄຂ່ໜັງ ເປັນພົກຈະຄືໄຂ່ໜັງ ຈະຄືຖົງນ້ຳດີນີ້ແຫຼະ. ເພິ່ນຈີ້ລົງໄປ ເພິ່ນຈີ້ແລ້ວເພິ່ນກໍເອົາ ເພິ່ນໄປຮອດເພິ່ນກໍດູດ ເພິ່ນຈີ້ລົງແລ້ວເພິ່ນກໍດູດນ້ຳອອກ ດູດນ້ຳອອກແລ້ວເພິ່ນກໍຕັດ ເພິ່ນກໍຕັດທີ່ວ່າອັນພົກຫັ້ນນະ ພົກນ້ຳນະອອກມາ ທີ່ສາວບຸນໃຫ້ເບິ່ງຫັ້ນແຫຼະ. ຕອນນີ້ກໍຍັງຢູ່ຫ້ອງພັກຟື້ນຢູ່ພີ່ນ້ອງເອີຍ. ສາວບຸນກໍລໍລຸ້ນຢູ່ໃຫ້ເອື້ອຍຟື້ນຂຶ້ນມາ ໃຫ້ຮູ້ສຶກໂຕຂຶ້ນມາກ່ອນ. ເຮົາກໍເປັນຫ່ວງເນາະ ບໍ່ຮູ້ຈັກຊິເຮັດຈັ່ງໃດ ແຕ່ວ່າຕອນນີ້ກໍຖືວ່າມີແຕ່ລໍລາວຮູ້ສຶກໂຕຫັ້ນແຫຼະ ແຕ່ລາວຮູ້ສຶກແລ້ວ ສາວບຸນເຂົ້າໄປຢ້ຽມເບິ່ງແບບລາວມືນຕາແລ້ວ ລາວຮູ້ຈັກຢູ່ ຈຳໄດ້ ມືນຕາຂຶ້ນມາຢູ່ ແຕ່ວ່າຍັງ ທ່ານໝໍເພິ່ນຍັງບໍ່ທັນໄດ້ເອົາອອກໄປບ່ອນຕຽງ ຍັງໃຫ້ຍັງຢູ່ຫ້ອງພັກຟື້ນກ່ອນ ເພິ່ນວ່າ ອີກຈັກໜ້ອຍຈັ່ງເອົາໄປ ເພິ່ນວ່າ. ທາງສາວບຸນກໍເລີຍມານັ່ງອັດຄລິບກ່ອນພີ່ນ້ອງເອີຍເນາະ. ຕອນນີ້ກໍຖືວ່າ ຂໍໂທດຂໍອະໄພພີ່ນ້ອງເອີຍ ອັນຢູ່ໂຮງໝໍໂຮງໝໍກໍຈະເປັນນີ້ເນາະ. ຈັ່ງໃດກໍລຸ້ນໄປນຳກັນ ສາວບຸນກໍມື້ອື່ນພຸ້ນແຫຼະຊິກັບບ້ານເນາະ. ຍອມຮັບວ່າທ່ານໝໍນີ້ ປ້າ ເກັ່ງອີ່ຫຼີພີ່ນ້ອງເອີຍ. ເບິ່ງເພິ່ນເຮັດນີ້ເປັນຕາຢ້ານ ຖ້າວ່າບໍ່ນັ້ນນີ້ ສາວບຸນບໍ່ຢາກໃຫ້ເບິ່ງ ເພິ່ນເລີຍຢາກໃຫ້ FC ເຫັນເນາະ ເວລາເພິ່ນເຮັດຫັ້ນນະ ເພິ່ນຖ່າຍມາໃຫ້ເຮົາດອກ ເພິ່ນຖ່າຍເອງ ເພິ່ນອາດຢາກໃຫ້ເບິ່ງຕອນທີ່ວ່າທ່ານໝໍເຮັດ ທ່ານໝໍເຈາະອອກຫັ້ນນະ ເພິ່ນຢາກໃຫ້ເບິ່ງວ່າມັນເປັນຈັ່ງໃດນະ. ເຫັນແລ້ວກໍ ໂອ້ໂທ້ ອັນນີ້ເພິ່ນຈັ່ງວ່າເປັນໝໍພີ່ນ້ອງເອີຍ ເພິ່ນຈັ່ງຮູ້ ເພິ່ນວ່າເປັນໝໍແຫຼະ ເພິ່ນເຮັດໄດ້ ແບບຕອນທີ່ວ່າເພິ່ນເອົາເຂົ້າໄປຜ່າຕັດນະ ພໍດີ 30 ນາທີ ເຂົ້າໄປນະ 30 ນາທີເນາະ ເພາະວ່າເອົາເຂົ້າໄປນີ້ 7 ໂມງ 39 ນາທີ ຫຼືວ່າຊ່ຳ 7 ໂມງເຄິ່ງແຫຼະ 8 ໂມງ 8 ນາທີ ກໍແມ່ນເພິ່ນອອກມາບອກວ່າ ເພິ່ນກໍເອົາອັນມາໃຫ້ເບິ່ງເລີຍຫັ້ນນະ ກໍຖືວ່າ 30 ນາທີ. ແຕ່ວ່າພັກຟື້ນນີ້ແຫຼະດົນ ເພາະວ່າລາວນານຮູ້ສຶກໂຕ ລາວບໍ່ຄ່ອຍແຂງແຮງ. ແຕ່ກ່ອນລາວກໍເປັນຄົນແຂງແຮງດີ ປົກກະຕິດີ ອວດພີມີແຮງ. ຫຼັງຈາກລາວເປັນພະຍາດໂຕນີ້ມາແລ້ວກະ ມັນເຮັດໃຫ້ລາວນ້ຳໜັກລົດລົງທຸກມື້ທຸກມື້ນະ ລາວເຈັບຫັ້ນນະ ລາວເຈັບແອວ ແບບວ່າຢືນນີ້ກໍຍາກ ນອນກໍຍາກ ນອນກໍບໍ່ ເອີຍ ຢືນກໍຍາກ ນັ່ງກໍຍາກ ຄັນນອນນະໄດ້ເນາະ. ມັນກໍເລີຍພາກັນມາພີ້ພີ່ນ້ອງເອີຍ. ຕອນນີ້ຍັງຢູ່ຫ້ອງພັກຟື້ນຢູ່ເນາະ ອີກຈັກໜ່ອຍຮູ້ສຶກໂຕກະເພິ່ນກະຄືຊິຍ້າຍອອກໄປນອນຢູ່ບ່ອນເກົ່າພຸ້ນແຫຼະ. ຈັ່ງໃດສຳລັບຄລິບນີ້ ສະບຸນຊິຂໍຈົບພຽງສ່ຳນີ້ກ່ອນພີ່ນ້ອງເອີຍ. ພໍ້ກັນໃນຄລິບໜ້າເນາະ. ຂອບອົກຂອບໃຈ ຂອບບຸນຂອບຄຸນທຸກໆກຳລັງໃຈເດີເນາະ. ສຳລັບຄລິບນີ້ ສະບຸນອຳລາພາຈາກໄປກ່ອນພີ່ນ້ອງ. ພໍ້ກັນໃນຄລິບໜ້າເດີ. ສຳບາຍດີ.